ມາເບິ່ງປະເທດເກົາຫຼີໃຕ້ພີ່ນ້ອງ, ບ່ອນຄຳປານກາສີອິນດີຢູ່ນີ້ນະ ຕອນນີ້ນະ ເປັນບ້ານທີ່ວ່າຕັ້ງຢູ່ເທິງພູພີ່ນ້ອງ. ບອກເລີຍວ່າໂຄດງາມ ໂຄດງຽບ ໂຄດສະອາດພີ່ນ້ອງ, ໂຄດປະທັບໃຈເລີຍພີ່ນ້ອງ. ມາເບິ່ງນຳກັນພີ່ນ້ອງ, ຂະໜາດວ່າຢູ່ເຂດນອກພີ່ນ້ອງ, ໂຮງຈັກໂຮງງານມີເບິດພີ່ນ້ອງ. ມາ ອັນນີ້ກໍຈະເປັນຮູບປັ້ນພີ່ນ້ອງເນາະ, ຮູບປັ້ນທີ່ວ່າເຂົາເຈົ້າເອົາຫີນມາ ແລ້ວກໍເຈົ້າມາແກະສະຫຼັກເນາະ. ປ້າ ພີ່ນ້ອງເຫັນບໍ່ ແມວພີ່ນ້ອງ ເຫັນບໍ່ ໂຕສີດຳພີ່ນ້ອງ. ປ້າ ໂຄດໜ້າຮັກເລີຍພີ່ນ້ອງ. ນີ້ເນາະ ນີ້ພີ່ນ້ອງ, ຜູ້ໃດທີ່ວ່າເຄີຍສັດທາເນາະ, ຜູ້ໃດທີ່ວ່າສັດທານະ ເຈົ້າແມ່ກວນອິນພີ່ນ້ອງ. ນີ້ເຫັນບໍ່ ນີ້ເຫັນບໍ່ ແມ່ນບໍ່ພີ່ນ້ອງ? ແມ່ນຫຼືບໍ່ແມ່ນກໍຄອມເມັນມາໄດ້ເດີ. ເຫັນບໍ່ທຸກຄົນ ນີ້ເຫັນບໍ່ ນີ້ ນີ້ເພິ່ນສ້າງໂຄດຫຼາຍເລີຍພີ່ນ້ອງ ເຫັນບໍ່ ນີ້. ປ້າ ຫີນຈັກເຂົາເຈົ້າເອົາມາແຕ່ໃສພີ່ນ້ອງ ເຫັນບໍ່ ຫີນນະ ເປັນຫີນເບິດເດ້ພີ່ນ້ອງ. ເຂົາເຈົ້າມາແກະສະຫຼັກເປັນຮູບປັ້ນພີ່ນ້ອງເນາະ. ຢູ່ເກົາຫຼີໃຕ້ກໍມີສາສະໜາໜຶ່ງພີ່ນ້ອງ, ຄ້າຍໆກັບສາສະໜາພຸດພີ່ນ້ອງເນາະ, ຄືດຽວເລີຍພີ່ນ້ອງ. ແຕ່ວ່າການທີ່ເຮົາກາບຫັ້ນນະ ມັນບໍ່ຄືກັນພີ່ນ້ອງເນາະ. ຢູ່ເກົາຫຼີໃຕ້ນີ້ຊິຢືນກ່ອນພີ່ນ້ອງ, ພະນົມມືຈັ່ງຊີ້ນະ, ຢືນກ່ອນເນາະ ແລ້ວຈຶ່ງຄຸກເຂົ່າ ແລ້ວຈຶ່ງກາບລົງເນາະ. ບ້ານເຮົານີ້ຊິໄດ້ນັ່ງ ແລະກາບເນາະ. ຄ້າຍໆຄືກັນແຫຼະພີ່ນ້ອງ. ຢູ່ເກົາຫຼີໃຕ້ນີ້ ເຂົາຈະໃສ່ຊຸດແບບຄືກັບຮູບປັ້ນເລີຍພີ່ນ້ອງ, ຊຸດເຂົາເຈົ້ານຸ່ງຫັ້ນນະ ແລ້ວກໍຫົວໂລ້ນ ຫົວໂລ້ນຫັ້ນແຫຼະ. ແຕ່ຊຸດໜຶ່ງກໍຈະເປັນສີເຫຼືອງ ຄືບ້ານເຮົາພີ່ນ້ອງເນາະ. ຜູ້ໃດທີ່ວ່າເຄີຍສັດທາເຈົ້າແມ່ກວນອິນເນາະ, ແມ່ນຫຼືບໍ່ແມ່ນພີ່ນ້ອງ ລອງຄອມເມັນມາເດີ. ມື້ນີ້ຄຳປານກະຈະພາທຸກຄົນມາເບິ່ງເນາະ, ແຕ່ວ່າອັນນີ້ແມ່ນຢູ່ທາງເທິງເດີພີ່ນ້ອງເດີ. ດຽວຄຳປານຊິເຂົ້າໃຫ້ທຸກຄົນໄປເບິ່ງຢູ່ທາງລຸ່ມພີ່ນ້ອງ. ປ້າ ທາງນີ້ໂຄດງາມເລີຍພີ່ນ້ອງ. ດຽວຄຳປານຊິຂີ່ລົດຈັກຄູ່ໃຈລົງໄປເບິ່ງໃຫ້ທຸກຄົນເບິ່ງທຳມະຊາດຢູ່ທາງລຸ່ມຫັ້ນເດີ. ເອົາ ໄປເບິ່ງນຳກັນພີ່ນ້ອງ. ຢູ່ບ້ານແຫ່ງນີ້ນະ ເປັນບ້ານທີ່ວ່າສ້າງຮູບປັ້ນໂດຍສະເພາະພີ່ນ້ອງ, ເພາະວ່າຄຳປານເລາະໄປເບິ່ງໝົດແລ້ວພີ່ນ້ອງ. ທາງລຸ່ມນີ້ກໍມີພີ່ນ້ອງ ເຫັນບໍ່ ເຂົາເຈົ້າສ້າງພີ່ນ້ອງ, ສ້າງເປັນຮູບປັ້ນເນາະ. ແຕ່ວ່າບ່ອນນີ້ແມ່ນສ້າງຮູບປັ້ນໂດຍສະເພາະພີ່ນ້ອງ. ແລ້ວທາງລຸ່ມນີ້ກໍຊິມີທົ່ງນາພີ່ນ້ອງ, ທົ່ງນາພີ່ນ້ອງ. ນີ້ເຫັນບໍ່ພີ່ນ້ອງ ທົ່ງນາ ນີ້ ທັງສອງຟາກເລີຍພີ່ນ້ອງ ສອງຝັ່ງເລີຍເນາະ. ນີ້ເຫັນບໍ່ ນີ້ ເຂົາເຈົ້າໄຖຫາກັນແລ້ວພີ່ນ້ອງເນາະ. ຈັກໜ້ອຍກໍປ່ອຍນ້ຳ ແລ້ວກໍຕຽມລາດ ແລ້ວກໍຕຽມດຳພີ່ນ້ອງ, ເຮັດນາແບບສະບາຍໆພີ່ນ້ອງ. ປ້າໂທ້ ທຳມະຊາດພີ່ນ້ອງ ເຫັນບໍ່. ເອົ້າ ຢ່າລືມກົດຕິດຕາມ ກົດໄລ ກົດແຊ ຄຳປານກາສີອິນດີເດີພີ່ນ້ອງເດີ. ບາຍບາຍເບິດສູ່ຄູ່ສູ່ຄົນພີ່ນ້ອງ. ທຸກຄົນຊິບໍ່ໄດ້ພາດເດ້ ຄັນວ່າທຸກຄົນກົດຕິດຕາມເນາະ, ຄລິບໃໝ່ໆຈາກຄຳປານເນາະ, ວິຖີຊີວິດເກົາຫຼີໃຕ້. ເອົາ ບາຍບາຍເບິດສູ່ຄູ່ສູ່ຄົນ.